ກາດຄ່ອຍຄ່ຳໜ້ອຍໜຶ່ງແລ້ວພີ່ນ້ອງປ້ອງປາຍ. ດຽວນີ້ກໍເຮົາຢູ່ແຖວບ້ານຫ້ວຍຫົງເນາະພີ່ນ້ອງ ແມ່ນບ້ານຫ້ວຍຫົງເນາະ ກຳລັງເຂົ້າໄປໃນເມືອງພີ່ນ້ອງ ແມ່ນບັນຍາກາດຍາມແລງ ກຳລັງໄປທ່ຽວຫໍປະຊຸມແຫ່ງຊາດເນາະ ໄປຄ້າງຄາວບໍ່ ຫຼື ຊິແມ່ນກໍໄດ້ພີ່ນ້ອງ. ຕອນນີ້ທາງໃນເສັ້ນເປັນທາງລັດ ຕອນນີ້ເວລາ 5 ໂມງປາຍພີ່ນ້ອງ 5 ໂມງເຄິ່ງເນາະ ກັບບ່າຍກັບ 2 ພີ່ນ້ອງ ດຽວງານມາເນາະ ກຳລັງສະບັດພີ່ນ້ອງ ການຕ່າງໆ ການເມືອງ ຫຼາກຫຼາຍ ຫຼາຍ ຫຼາຍ. ປອດໄພ ປອດໄພ ໄປເລື່ອງຊະລໍ ພີ່ນ້ອງ ໄຟແດງຢຸດ ເພິ່ນກ່ຽວເຂົ້າໄປເນາະ. ແຖວບ້ານຫ້ວຍຫົງພີ່ນ້ອງ ຫົວຫ້ອມໃດ ແຖວຫ້ວຍຫົງພີ່ນ້ອງ ໄປ ເຂົ້າໄປໃນເມືອງ ເມືອງນີ້ກໍໂຊນໃນເມືອງຄືກັນນະ ເຂົ້າໄປໃນເມືອງ ບັນຍາກາດຍາມແລງ ໄຟແດງພີ່ນ້ອງ ແຕ່ສາມາດລ້ຽວຂວາໄດ້ເດ້ນີ້ ສາມາດລ້ຽວຂວາໄດ້ ໄປຊື້ນີ້ກໍຕ້ອງຊະລໍພີ່ນ້ອງ ຊະລໍ ຫາໄຟຂຽວຈັ່ງໄປເນາະ. ແລ້ວ ໂອ້ ມີຄວັນໄຟ ເປັນຫຍັງເນາະ ນັ້ນເນາະ. ໂອ້ ເນາະ ມີຄວັນໄຟບໍ່? ໄປຊື້ບໍ່ຄູບາ? ຊື້ເນາະ ໄກເນາະ ໄປຊື້ເນາະ. ໂອ້ ຄວັນໄຟ ຄວັນຫຍັງພີ່ນ້ອງ ເປັນຕາຢ້ານແທ້ ເບິ່ງ ເອົາ ເບິ່ງບັນຍາກາດຍາມແລງນຳກັນ ເປັນຈັ່ງໃດພີ່ນ້ອງ ແມ່ນ ພີ່ນ້ອງປ້ອງປາຍ ບັນຍາກາດຍາມແລງ ນີ້ຄືໄຟແດງຫ້ວຍຫົງພີ່ນ້ອງ ຕໍ່ໄປກະແຖວຕາດມີໄຊເນາະ ໄປສາຍຕາດມີໄຊ ໄປຂົວກະຫ້ວຍຫົງເນາະ ໄປຊື້ກະແຖວບ້ານຜາຂາວນັ້ນເອງພີ່ນ້ອງ ແມ່ນ ບັນຍາກາດນຳກັນ ລົດຕູ້ຍັງເຫຼືອ 79 ວິ ຍັງຫຼາຍເຕີບນະ. ບັນຍາກາດຍາມແລງກໍລົດອາດຈະຕິດແດ່ ລົດຫຼາຍແດ່ ຈາກເລີກວຽກເລີກງານກໍລົດອາດຈະຫຼາຍເປັນປົກກະຕິເນາະ. ໄປເນາະ ພາໄປດີພີ່ນ້ອງ ຄົນຈະລໍນຳກັນເນາະ ວ່າໄປຊ້າ 5 ນາທີພີ່ນ້ອງ ຄ່ອຍໆໄປຄ່ອຍໆມາພີ່ນ້ອງນະ. ກົດຈະລາຈອນກໍເຄົາລົບພີ່ນ້ອງ ບໍ່ຕ້ອງລ່ວງໄຟແດງ ເພາະໄຟແດງມັນອັນຕະລາຍພີ່ນ້ອງ ໄປງານກັນ. ກົດຈະລາຈອນກັນເດີພີ່ນ້ອງ ພະຍາຍາມຄ່ອຍໄປຄ່ອຍມາພີ່ນ້ອງ ຝັ່ງນັ້ນຝັ່ງຊ້າຍ ຝັ່ງຂວາ ຝັ່ງເໜືອ ຝັ່ງໃຕ້ພີ່ນ້ອງນະ. ເຈົ້າພີ່ນ້ອງ ລົດເລີ່ມມາຫຼາຍໆ ພີ່ນ້ອງ ມັນແຊງໄປດີເນາະ ລົດຈັກກໍມີກ່ອນ ລົດໃຫຍ່ກໍໄປນຳຫຼັງ ຄ່ອຍໆໄປເນາະ ຄ່ອຍໄປນຳກັນ ຄ່ອຍໄປຄ່ອຍມາເນາະ. ໄຟໄໝ້ບໍ່ ຫຼືຫຍັງ ຢ້ານມັນໄຟໄໝ້ບໍ່ ຂີ້ເຫຍື້ອບໍ່ ຫຼືຫຍັງເນາະ. ກໍເປັນທາງຕັດໃໝ່ຫ້ວຍຫົງ ທາງຕັດໃໝ່ວັດພະຂາວຫ້ວຍຫົງເນາະ ນີ້ກໍເປັນທາງຕັດໃໝ່ເນາະ ທາງລັດເນາະ. ແບບນີ້ອັນຕະລາຍພີ່ນ້ອງ ມີແຕ່ຄ່ອຍໄປພີ່ນ້ອງ ຄັນລົດແລ່ນໄປຢູ່ບໍ່ເຫຼືອເນາະ ຕຳແທ້ແນ່ນອນ. ກໍເປັນບັນຍາກາດຢາກເຂົ້າໄປເບິ່ງພີ່ນ້ອງ ແມ່ນ ເຂົ້າໄປຢູ່ ເປັນວັນທີ 1 ວັນທີ 2 ວັນທີ 3 2 ທັນວາ ທີ່ຜ່ານມາ ຄົບຮອບ 50 ປີພີ່ນ້ອງ ຢ່າງຍິ່ງໃຫຍ່ພີ່ນ້ອງ ໃຫຍ່ພີ່ນ້ອງ ມື້ອື່ນນີ້ກໍຊິຈິງຂອງເຟສບຸກແດ່ເນາະ ໂດນແດ່ ໂນ່ນນີ້ນັ້ນຫຼາຍພີ່ນ້ອງ ເປີດສວນສະໜາມແດ່ 5 ນາທີພີ່ນ້ອງເດີ ໄປ ໄປທາງໃດກໍໄດ້ ໄປບ່ອນຄົນຫຼາຍໃຈນີ້ກະຄືຍາກໆເລີຍເນາະ ໄປກໍໄດ້ ໄປຄົນຫຼາຍໃຈໄປ ໄປເນາະ. ສ່ວນນີ້ກະຊ່ອງຢູທູບກະມັນຕິດກັນຫຼາຍພີ່ນ້ອງເດີ ກະຝາກກົດໄລກົດແຊ ແລະ ມີໂນ່ນນີ້ນັ້ນຕ່າງໆ ພີ່ນ້ອງ ບໍ່ໄລບໍ່ແຊກະເອົາຍອດວິວຢ່າງດີພີ່ນ້ອງ. ລົດຕິດເດີພີ່ນ້ອງ ຂະໜາດນີ້ກະຢູ່ປະເທດລາວກະລົດຕິດຫຼາຍພີ່ນ້ອງເດີ ຂະໜາດບໍ່ມີບຸນມີງານ ລົດກະຍັງຕິດຫຼາຍປານນີ້ເດ້. ໂອ້ ພີ່ນ້ອງ ຢ່າເນາະ ເຢັນໆເນາະ ເຢັນເດີພີ່ນ້ອງ ເຢັນໆເດີ ຕະຫຼອດ ຕະຫຼອດ ເຢັນເດີ ພໍນຳໄດ້ ເຢັນເດີພີ່ນ້ອງເດີ. ບໍ່ລອດເນາະ ລ້ຽວຊ້າຍ ລ້ຽວຂວາ ລ້ຽວຂວາພີ່ນ້ອງ ໄປທາງຂວາ ໂຕນີ້ອາດຈະອອກໄປເຊດົງໂດກເດີພີ່ນ້ອງເດີ ຊ້າຍໄປດົງໂດກເນາະ ທາງຂວານີ້ໜ້າຈະໄປໂພນຕອງ ຈອມມະນີພີ່ນ້ອງ ແມ່ນ ມາໄປນຳກັນພີ່ນ້ອງ ໄປ 25 ນາທີນຳກັນເດີ ຄ່ອຍໄປຄ່ອຍມາເນາະ ມື້ນີ້ພີ່ນ້ອງ ໂອ້ ລົດຕິດເປັນແຖວພີ່ນ້ອງ ລົດຕິດຫຼາຍຂະໜາດເນາະ ເສັ້ນນີ້ເນາະ ພຸ້ນນະ ເກືອບຮອດຫຼັກເນາະ ລົດຕິດເນາະ ຍ້ອນສາເຫດທາງເສັ້ນນ້ອຍພີ່ນ້ອງ ຖ້າໃຫ້ການສັນຈອນຢ່າງຄັກເນາະ ລົດໃຫຍ່ລົດມາ ພີ່ນ້ອງ ໄປໄປມາເດີ ເຮົາຊິຮອດເຮືອນຮອດຊານກັນ ຄືວ່າແຫຼະ ລະມັດລະວັງນຳກັນເນາະ ການຂັບຂີ່ປອດໄພດີກວ່າພີ່ນ້ອງ ເບິ່ງອັນຕະລາຍ ລົດຕິດຫຼັກປາຍສອງຫຼັກເນາະ ໄກເຕີບ ຄືຊິຮອດເຮືອນພີ່ນ້ອງ ບາງຄົນເນາະ ບາງຄົນບາງທ່ານຄືຊິຮອດເຮືອນ ບ້ານເຮືອນຄ່ຳມືດຕາພີ່ນ້ອງ ແມ່ນເບິ່ງພຸ້ນ ເຂົາບໍ່ຮັກກັບຮັກຕົວເອງເດີ ລອງໄປເບິ່ງບັນຍາກາດພີ່ນ້ອງ ການຄ່ຳຍາມແລງທີ່ວຽງຈັນພີ່ນ້ອງ ວຽງຈັນ ວຽງຈັນ ໄປຮອດລົດຢູ່ທາງ ຈະຄ່ອຍໄປຄ່ອຍມາພີ່ນ້ອງ ຢ່າລືມຊັອດເດັດເນາະ ເຮົາບໍ່ຢາກເຫັນພີ່ນ້ອງ ລົດດຳລົດໂນ່ນນີ້ນັ້ນພີ່ນ້ອງ ມັນເສຍເວລາພີ່ນ້ອງ ໃນການສັນຈອນອີກ ເສຍເງິນເສຍຄຳ ເສຍໝົດທຸກຢ່າງພີ່ນ້ອງ ເອົາໄປທາງເສັ້ນນີ້ ມັນຈະສອດອອກຄຳຕອງຕົງນີ້ພີ່ນ້ອງ ເສັ້ນນີ້ເນາະ ອອກ 150 ຕຽງພີ່ນ້ອງ ເສັ້ນນີ້ເນາະ ໄປທາງໄປລອງແຕ່ລະວັງແຕ່ລົດ ລົດໃຫຍ່ປະມານນີ້ພີ່ນ້ອງ ນີ້ ນີ້ ເຮົາຕ້ອງຄ່ອຍໆ ພີ່ນ້ອງ ເຫັນບໍ່ ນີ້ ນີ້ ກໍຈະເປັນທາງຊື່ກໍແລ້ວແຕ່ ຕ້ອງຄ່ອຍໆ ພີ່ນ້ອງ ອັນຕະລາຍ ເຮົາຂ້າມ ເຮົາຕ້ອງຄ່ອຍໆ ໄປ ຂັບຂີ່ປອດໄພພີ່ນ້ອງ ຫ່ວງໃຍສຸຂະພາບຕົວເອງພີ່ນ້ອງ ເຫັນບໍ່ ເສັ້ນນັ້ນກໍອອກມາ ເສັ້ນນີ້ກໍອອກໄປ ແບບຄ່ອຍໆ ເຮົາທາງຊື່ນີ້ ເຮົາໄປຖືກທາງເນາະ ທາງເສັ້ນນີ້ນີ້ ເຮົາອອກມານີ້ ເຮົາຕ້ອງໄດ້ຄອຍລະວັງ ໄປທາງຊື່ບໍ່ເປັນຫຍັງເນາະ ແບບນີ້ເນາະ. ທາງລັດມັນກະສະບາຍເດ້ພີ່ນ້ອງ ຄັນບໍ່ທາງລັດນີ້ກະອອກໄປອອກມາໄດ້ພີ່ນ້ອງ ກັບໄປກັບມາແຫຼະ ທາງເສັ້ນເກົ່າ ໝູນໄປໝູນມາເນາະ ແຫຼະ ບໍ່ຮູ້ເນາະ ບໍ່ນີ້ບໍ່ ວ່າກັນໄປພີ່ນ້ອງ. ເບິ່ງເພິ່ນຂ້າມທາງ ຂ້າມທີ່ນັ້ນ ໂຮງຮຽນແຖວນັ້ນ ໂຮງໝໍ ນີ້ເຮົາກະຜ່ານແລ້ວບັດນີ້ເນາະ ວ່າພີ່ນ້ອງ. ກະຈະຖ່າຍໃຫ້ຜູ້ສາວໄດ້ເບິ່ງນຳກັນນະພີ່ນ້ອງ. ອັນນີ້ກະເປັນບັນຍາກາດໜຶ່ງເດີພີ່ນ້ອງ. ນີ້ຄ່ອຍໆ ປະມານນີ້ເນາະ ຄ່ອຍໆ ເດີ ຫຼາຍພີ່ນ້ອງ. ອາກາດຍາມແລງໆ ພີ່ນ້ອງເດີ ໄປຫາຊື້ນີ້ກະຄືໂຮງໝໍລະ 50 ຕຽງພີ່ນ້ອງ ນັ້ນແຫຼະ 50 ຕຽງພີ່ນ້ອງເດີ. ຖ້າຊິມັກຄລິບນີ້ຢ່າລືມພີ່ນ້ອງ ກໍຝາກໄລ ແລ້ວກໍຝາກແຊ ຝາກຕິດຕາມ ເພື່ອຈະບໍ່ໃຫ້ພາດຂອງຊ່ອງຄລິບປາກລາຍພີ່ນ້ອງ. ໄປເລາະເບິ່ງ ໄປເລາະເບິ່ງ ໄປກິນໄປທ່ຽວຢູ່ໃສພີ່ນ້ອງ ກໍຝາກຕິດຕາມພີ່ນ້ອງ. ນັ້ນແຫຼະ ເກັບຄລິບຢູ່ທາງເດີພີ່ນ້ອງເນາະ. ບ້ານເມືອງສະຫວ່າງພີ່ນ້ອງ ສະຫວ່າງ. ບາຍບາຍພີ່ນ້ອງ ໄປກ່ອນເດີພີ່ນ້ອງເດີ ບາຍບາຍກ່ອນ.